ແມ່ນ ເຄີຍມີ. ເຄີຍມີມາຈັກເທື່ອແລ້ວສາວແລັດ? ເທື່ອໜຶ່ງ. ເທື່ອໜຶ່ງເນາະ. ເຄີຍມີມາເທື່ອໜຶ່ງແລ້ວ ແຕ່ວ່າເລີກລາກັນໄປແລ້ວບໍ່? ແມ່ນ ເລີກລາກັນໄປແລ້ວ. ເຈົ້າໂສດມາດົນແລ້ວນີ້? ດົນເຕີບລະ. ປະມານຈັກປີ? 2 ປີ ຊິເຂົ້າປີທີສາມແລ້ວ. ບໍ່ໄດ້ມີລູກມີເຕົ້ານຳກັນບໍ່? ມີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທາງແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມ ເພີ່ມເຕີມກັບມື້ນີ້ກໍພາພີ່ພານ້ອງເຮົາເນາະ ທັງຜູ້ເກົ່າຜູ້ໃໝ່ເດີ ເອົາມາຕາມຫາຜູ້ສາວໂສດພີ່ນ້ອງເອີຍ ພິຊິດໃຈສາວໂສດຄືເກົ່າເນາະ. ກະສຳລັບສາວໂສດນີ້ ຜູ້ໃດສົນອົກສົນໃຈກະຕິດຕໍ່ມາເດີພີ່ນ້ອງເດີ. ຂໍ້ມູນການຕິດຕໍ່ເນາະ ຂຶ້ນຢູ່ໃນໜ້າຈໍເນາະ ທັກມາຫາແອດມິນໄດ້ເນາະ ເຮົາກະຊິຍິນດີ ອຸ້ຍ ຮ້ອນ ຍິນດີໃຫ້ການຕິດຕໍ່ເນາະ ຂໍ້ມູນການຕິດຕໍ່ສຳລັບສາວໂສດທັງຫຼາຍຫັ້ນແຫຼະເນາະ ໂດຍທີ່ບໍ່ມີຄ່າໃຊ້ຈ່າຍໃດໆທັງສິ້ນເນາະພີ່ນ້ອງເນາະ ສຳລັບເຮົາດອກວ່າເນາະ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ບ່າວລາວພາເພີນ ແລະກະສາວໂສດຫຼາຍໆຄົນເນາະ ທັງຜູ້ເກົ່າຜູ້ໃໝ່ ແລະ ຄົນຕໍ່ໆໄປນຳຫັ້ນແຫຼະເນາະ ເປັນກຳລັງໃຈໃຫ້ເພິ່ນແດ່. ການທີ່ອອກມາສຳພາດສາວໂສດນີ້ກໍຄືເພິ່ນເນາະ ຢາກມີຄົນເວົ້າຄົນຄຸຍ ຫຼືວ່າຢາກມີຄູ່ເນາະ ຢາກມີຄູ່ມີຄີງ ຢາກເພາະສາຍໜໍ່ສາຍແໜ້ນ ອັນນີ້ກໍສຸດແລ້ວແຕ່ບຸນວາສະໜາເນາະພີ່ນ້ອງເນາະ. ຄົນເຮົານະ ຖ້າເກີດວ່າມີວາສະໜາຕໍ່ກັນ ເພິ່ນວ່າຊິຢູ່ໃກ້ຢູ່ໄກ ມັນກໍຈ້ອງດຶງໃຫ້ມາພົບມາພໍ້ກັນຄືເກົ່າຫັ້ນແຫຼະເນາະ. ຄັນເຮົາເກີດມາຄູ່ກັນ ແລ້ວກໍສິນສະເໝີກັນຫັ້ນນະ. ກໍບໍ່ເວົ້າຫຼາຍພີ່ນ້ອງເອີຍເນາະ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກກັບສາວໂສດຄົນນີ້ພ້ອມໆ. ນີ້ແຫຼະພີ່ນ້ອງເອີຍ ຜູ້ສາວໂສດເຮົາກໍດີເນາະ ເປັນຈັ່ງໃດ ງາມຂຶ້ນກວ່າເກົ່າເນາະ. ແປກເດ້ເຂົາວ່າ ຄັນຄົນໂສດນີ້ ຫຼືວ່າຄົນທີ່ແບບແນວໃດ ຜູ້ສາວໂສດນັ້ນແຫຼະໄປ ເຂົາຊິງາມໂລດດອກ ຈັກເປັນແນວໃດດອກ. ບາງຄົນກໍແບບວ່າມີຄອບຄົວຢູ່ແລ້ວນະ ຫຼັງຈາກທີ່ວ່າເລີກລາກັນໄປແບບນີ້ແຫຼະ ເຂົາກັບມາງາມໂລດເດ້. ເຂົາບໍ່ຮູ້ເຫດຜົນຄືກັນ ອັນນີ້ກໍດີ ຈັກມັນເປັນແນວໃດ. ຫຼືວ່າເຂົາປັບປ່ຽນເຈົ້າຂອງບໍ່ ອັນນີ້ກໍບໍ່ຮູ້. ກ່ອນອື່ນກໍເອົາສະບາຍດີກ່ອນ. ສະບາຍດີ. ສະບາຍດີຢູ່ບໍ່ເຈົ້ານະ ຫຼືບໍ່ສະບາຍ? ກໍສະບາຍດີຢູ່. ເລື່ອງຈິດໃຈເດ້ ສະພາບຈິດໃຈເດ້ ສະບາຍຢູ່ບໍ່ ຫຼືວ່າທຸກໃຈ? ມີເລື່ອງໃຫ້ຄິດຢູ່ບໍ່ຄູ່ມື້ນີ້? ກໍມີຢູ່. ຫຼັກໆເລີຍເຈົ້າຄິດເລື່ອງຫຍັງ? ຄິດແບບເລື່ອງເງິນເລື່ອງຫຍັງຫັ້ນນະ. ແບບເສດຖະກິດຄູ່ມື້ນີ້ມັນກະຢາກຍາກແດ່. ຄິດເລື່ອງເງິນເນາະ ສິ່ງທີ່ຈຳເປັນຊະ. ໂດຍ. ເຮັດແນວໃດເຮົາຊິມີເງິນມີຄຳ ແລ້ວກະກຸ້ມຫຸ້ມຄອບຄົວ ຊິຫາເງິນແບບໃດຫັ້ນນະ. ແມ່ນ ໆ. ເພາະວ່າເງິນນີ້ມັນເປັນສິ່ງຈຳເປັນໃນຊີວິດຂອງຫຼາຍໆຄົນ ຕ້ອງໃຊ້ຄູ່ມື້ຫັ້ນນະ ຕ້ອງເອົາມານຳໃຊ້ ແລ້ວກໍມາໃຊ້ຈ່າຍໃນຄອບຄົວຄູ່ມື້. ບາດນີ້ການທີ່ເຮົາໃຊ້ຄູ່ມື້ ຄັນເຮົາບໍ່ມີລາຍໄດ້ ຫຼືວ່າເຮົາບໍ່ຫານີ້ ມັນເບິດເນາະ. ໂດຍ. ມັນເບິດ. ເຈົ້າກໍເມື່ອຍຢູ່ບໍ່ ຫາເງິນກໍດີ? ເມື່ອຍ. ເມື່ອຍ. ຫາເງິນຜູ້ດຽວອີກບໍ່? ແມ່ນ. ຫາເງິນຜູ້ດຽວແລ້ວພີ່ນ້ອງເອີຍ. ອັນນີ້ເຮົາກໍຊິຖາມລາວເນາະ ວ່າເພິ່ນຊິອອກມາເປີດໃຈຫັ້ນນະ ເຮົາກໍຊິຖາມເບິດທຸກສິ່ງທຸກຢ່າງຫັ້ນແຫຼະ ເພາະວ່າສຳລັບ FC ຄົນທີ່ເຂົ້າມາຕິດຕາມໃໝ່ ເພິ່ນກໍຊິບໍ່ຮູ້ເຖິງເລື່ອງລາວ ແລ້ວກໍຕົ້ນປາຍສາເຫດຂອງຊີວິດຜູ້ຍິງຄົນນີ້ເປັນແນວໃດຫັ້ນນະ ທີ່ຜ່ານມາລາວເຄີຍລົ້ມລຸກຄຸກຄານ ແລ້ວກໍເຄີຍເຈີຜີສັງມາແດ່ຫັ້ນນະ ທຸລັກທຸເລມາແບບໃດ ອັນນີ້ກໍດີ. ເທົ່າເດີຂ້າງຫຼັງນີ້ແມ່ນເຮືອນເຈົ້າບໍ່ນີ້? ບໍ່ແມ່ນ. ມາຫຼັງໃຫຍ່ຫຼັງງາມແທ້ຊັ້ນດອກ ແຕ່ວ່າກະແຈເພິ່ນບໍ່ໄດ້ລັອກໄວ້ເນາະ. ໂດຍ. ຍາມໃດເພິ່ນລັອກ? ກໍແບບ ເພາະວ່າເພິ່ນພາກກະແຈມ້ຽນມາຫົດຕົ້ນໄມ້ໃຫ້. ຍາມມື້ແລງແລ້ວມາລັອກໄວ້ບໍ່ ຫຼືວ່າແນວໃດ? ກໍບໍ່ໄດ້ລັອກ. ຢູ່ແບບນີ້ເນາະ. ແມ່ນ. ແຕ່ວ່າເຮືອນແບບນີ້ນະ ເຂົາເรีຍກວ່າມັນບໍ່ສະດຸດຕາພວກອັນສາຍເລາະສາຍລັກເນາະ. ແມ່ນ. ເພາະຄົນບໍ່ຢູ່ເດ້ ອີກຢ່າງກໍເຮືອນຍັງບໍ່ທັນໄດ້ແລ້ວ ເຂົາເຈົ້າບໍ່ທັນໄດ້ຂຶ້ນຢູ່. ຄັນວ່າພື້ນແບບນີ້ນະ ຢ້ານວ່າມີຄົນມາງັດມາແງະ ຊິງັດກໍໄປເອົາຜີສັງ ມັນບໍ່ໄດ້ມີຫຍັງແມ່ນບໍ່? ໂດຍ. ມີແຕ່ເຮືອນໂລນໆຫັ້ນນະພີ່ນ້ອງເອີຍ. ເພິ່ນຍັງບໍ່ແລ້ວ. ໂທດເດີ ເຈົ້ານະຊື່ແນວໃດເກາະ? ຊື່ແລັດ. ຊື່ແລັດ. ປັດຈຸບັນອາຍຸຈັກປີ ສາວແລັດ? 28 ປີນີ້. ໂອ້ 28 ປີ ພີ່ນ້ອງເອີຍ ຄົນທີສອງເດີຜູ້ນີ້ ທີ່ວ່າບ່າວລາວໄປສຳພາດມານີ້. 28 ປີສ່ຳກັນເລີຍ. ທີ່ຜ່ານມານີ້ເຄີຍມີຄອບຄົວມາແລ້ວບໍ່? ແມ່ນ ເຄີຍມີ. ເຄີຍມີມາຈັກເທື່ອແລ້ວ ສາວແລັດ? ເທື່ອໜຶ່ງ. ເທື່ອໜຶ່ງເນາະ. ເຄີຍມີມາເທື່ອໜຶ່ງແລ້ວ ແຕ່ວ່າເລີກລາກັນໄປແລ້ວບໍ່? ແມ່ນ ເລີກລາກັນໄປແລ້ວ. ເຈົ້າໂສດມາດົນແລ້ວນີ້? ດົນເຕີບລະ. ປະມານຈັກປີ? 2 ປີ ຊິເຂົ້າປີທີສາມແລ້ວ. ບໍ່ໄດ້ມີລູກມີເຕົ້ານຳກັນບໍ່? ມີ. ມີຢູ່ເນາະ. ລູກໃຫຍ່ເທົ່າໃດແຫຼະ ລູກກົກລູກຫຼ້າເຈົ້າ? ລູກກົກ 8 ປີປາຍ. ໂອ້. ຜູ້ນ້ອຍ 2 ປີປາຍ. ຢານົມເບິດແຫຼະເນາະ? ແມ່ນ. ແພມເພີດຍັງໃສ່ຢູ່ບໍ່ນີ້? ຍັງໃສ່ ຜູ້ນ້ອຍຍັງໃສ່. ໂອ້ ຊີວິດລາວນີ້ເປັນແມ່ລ້ຽງດ່ຽວ ພີ່ນ້ອງເອີຍ ເປັນແມ່ລ້ຽງດ່ຽວ ແລ້ວກະເປັນຜູ້ນຳຄອບຄົວຫັ້ນແຫຼະ. ຊິວ່າເປັນເສົາຫຼັກກໍແມ່ນແລ້ວບໍ່ເຈົ້ານີ້? ແມ່ນ. ມາເປັນເສົາຫຼັກໃຫ້ຄອບຄົວອີກ ມາເປັນອັນ ທັງພໍ່ທັງແມ່ໃຫ້ລູກອີກ ມັນເມື່ອຍເດ້ ຜູ້ຍິງຄົນໜຶ່ງນີ້ ມັນຊິແຂງແກ່ງສ່ຳໃດຫວາ ຜູ້ຍິງນີ້. ບາງຄົນເຂົາກໍວ່າ ເຂົາເດັດດ່ຽວອີ່ຫຼີໃດ໋ ສາວແລັດ. ໂດຍ. ຕໍ່ໃຫ້ບໍ່ມີຜູ້ຊາຍກໍຢູ່ໄດ້ ເຂົາວ່າ ຜູ້ຍິງບາງຄົນໃດ໋ ເຂົາສູ້ໄດ້ຫັ້ນນະ. ແມ່ນໆ. ເຈົ້າໄດ້ຊິສູ້ໄດ້ບໍ່ ສາວແລັດ? ຄັນເຈົ້າສູ້ບໍ່ໄດ້ ເຂົາວ່າເຈົ້າບໍ່ອອກມາເປີດໃຈດອກ ຄັນເຈົ້າສູ້ໄດ້ນະ. ການທີ່ອອກມາເປີດໃຈ ເຈົ້າກໍຕ້ອງຢາກມີແບບຜູ້ນຳ ຫຼືວ່າຢາກມີຊ້າງທ້າວໜ້າແຫຼະ ພາເຮົາຍ່າງເຮົາເດີນໄປຂ້າງໜ້າ ແລ້ວກໍພາເຮົາເຮັດເຮົາສ້າງ. ອັນນີ້ຄືຄວາມຄິດຂອງຂ້ອຍດອກ. ຖ້າເຮົາສູ້ໄດ້ ເຮົາຝ່າຟັນມັນໄປໄດ້ ຂ້ອຍບໍ່ຈຳເປັນຊິອອກມາເປີດໃຈດອກ. ແລ້ວກະເຮົາບໍ່ຮູ້ວ່າຜູ້ຊາຍຄົນນັ້ນຊິເຂົ້າມາຫາເຮົານີ້ ມັນຊິເປັນຈັ່ງໃດ ມັນຊິດີບໍ່ ຫຼືມັນບໍ່ດີຫັ້ນນະ. ຕໍ່ໄປຢ້ານແບບວ່າເຫດການມັນຊ້ຳລອຍຫັ້ນນະ. ແຕ່ນີ້ກໍຄືເຈົ້າກໍຍອມສ່ຽງເນາະ. ໂດຍ. ຊິເຈີແນວໃດກໍລອງເບິ່ງ ເພື່ອຊິເຈີຄົນດີໆເນາະ. ໂດຍ. ຂໍຖາມອີກ ລູກສອງຄົນນີ້ ຄືພໍ່ດຽວກັນເນາະ ສາວແລັດເນາະ? ໂດຍ. ຕົ້ນປາຍສາເຫດທີ່ເລີກລາກັນ ຂໍອະນຸຍາດຖາມເດີ. ໂດຍ. ເປັນແນວໃດ ເຂົາມີຜູ້ແຊບຜູ້ສາວບໍ່ ຫຼືວ່າເລື່ອງສິ່ງເສບຕິດເຂົ້າມາພົວພັນ? ມັນກະແບບ ເວົ້າບໍ່ເຂົ້າໃຈກັນແດ່ ກັບເຂົາກະຕິດຜູ້ສາວແດ່. ເວົ້າບໍ່ເຂົ້າໃຈເລື່ອງລູກເມຍຄອຍເວົ້າຄອຍຕັກເຕືອນນີ້ກະບໍ່ຟັງແນວນີ້ບໍ່? ແມ່ນ. ກັບເວລາບອກອີ່ຫຍັງ ແບບເງິນຄຳກໍບໍ່ເຫັນ ເວລາບອກແລ້ວກໍເວົ້າກັນກໍຜິດກັນ ແລ້ວກໍເຂົາຕີ. ເຂົາຕີພ້ອມອີກ ເຂົາບໍ່ໄດ້ເວົ້າແຕ່ປາກເນາະ. ໂດຍ. ໃຊ້ກຳລັງກັບເຮົານຳ. ປາດ ເຄີຍຕີໃຫ້ ເຂົາເຄີຍຕີເຈົ້ານີ້ແບບວ່າຕໍ່ໜ້າລູກຢູ່ບໍ່? ໃຫ້ລູກເຫັນນຳຢູ່ບໍ່? ເທິງພໍ່ແມ່ນຳ ເທິງແມ່ໃຫຍ່. ໂອ້ ຕີໃສ່ໜ້າພໍ່ເຖົ້າແມ່ເຖົ້າອີກ ພໍ່ໃຫຍ່ແມ່ໃຫຍ່ອີກ. ແມ່ນ. ປາດໂທ້ ບໍ່ທຳມະດາພີ່ນ້ອງເອີຍ ແບບບໍ່ໄວ້ໜ້າໃຜເລີຍນະເນາະ. ຊິວ່າ ຂໍອະນຸຍາດເດີພີ່ນ້ອງເດີ ຊິວ່າ ໂອ້ ກູນີ້ເກັ່ງແຫຼະ ໃນເຮືອນນີ້ບໍ່ມີໃຜເກັ່ງກວ່າກູ ອີ່ຫຍັງປະມານນີ້ນະ. ຄົນແບບນີ້ກໍມີ. ອ້າວ ອັນນີ້ເວົ້າເລື່ອງຜົວໆເມຍໆເດີພີ່ນ້ອງເດີ. ຖ້າວ່າເນາະ ຊິຮ້າຍກັນສ່ຳໃດ ຊັງກັນສ່ຳໃດ ກໍຢ່າໄປລົງໄມ້ລົງມືກັບເຂົາພີ່ນ້ອງເອີຍ ຜູ້ຍ່າຜູ້ຍິງນະ. ຄັນວ່າອົດບໍ່ໄດ້ອີ່ຫຼີກໍຍ່າງໜີຈາກເຂົາຊະ ໄປແບບບໍ່ໃຫ້ເຫັນໜ້າເຫັນຕາກັນ ໃຈເຢັນແລ້ວຈັ່ງໂງ່ມາຫານັ້ນນີ້. ຢ່າໄປຂຶ້ນກຳລັງ ໄປຂຶ້ນໃຊ້ສຽງໃສ່ກັນແຫຼະ ໃຊ້ກຳລັງໃສ່ກັນນະ ໂຫ ມັນບານປາຍຫັ້ນນະ. ເພາະຊ່ວງເວລາທີ່ມັນຢາກຮ້າຍຫັ້ນນະ ຕ່າງຄົນຕ່າງໃຈຂຶ້ນໃສ່ກັນເດ້ ແມ່ນບໍ່? ໂດຍ. ຊ່ວງນັ້ນນະ ຕ່າງຄົນຕ່າງໃຈຂຶ້ນໃສ່ກັນແລ້ວ ບໍ່ສົນຫຍັງແລ້ວ. ຕອນນີ້ກະຂໍອະນຸຍາດເດີ ກະຍັງແບບຝັງໃຈຢູ່ບໍ່? ຍັງຄຽດຍັງຊັງຢູ່ຄືເກົ່າບໍ່ ຫຼືວ່າ? ກະທຳມະດາ. ທຳໃຈຕົງນັ້ນໄດ້ແລ້ວ. ແມ່ນ ແລ້ວກະ ບາງທີເຮົາກະ ເພາະວ່າແຍກຍ້າຍກັນຢູ່ແລ້ວ ເຮົາກະທຳມະດາ ກະບໍ່ໄດ້ຄຽດໄປແຄ້ນ. ໂດຍ. ອັນນີ້ບໍ່ແມ່ນເວົ້າເຂົ້າຂ້າງກັນຝ່າຍດຽວກັນເດີພີ່ນ້ອງເດີ. ບໍ່ແມ່ນເວົ້າເຂົ້າຂ້າງຝ່າຍຊາຍຄືກັນ. ບາງສິ່ງບາງຢ່າງເຮົາກໍຄິດທົບທວນໄດ໋ ສາວແລັດ ວ່າເຮົານີ້ມີຂໍ້ບົກຜ່ອງຕົງໃດແດ່ຫັ້ນນະ ເຂົາຈັ່ງເປັນແນວນີ້. ເຮົາບໍ່ດີຫຍັງບໍ່ ເຂົາຈັ່ງເປັນແນວນີ້ ຫຼືວ່າຕັ້ງອັນຜູ້ຊາຍຄົນນັ້ນມັນບໍ່ດີອີ່ຫຼີບໍ່ຫັ້ນນະ ຕ້ອງຄິດໄດ໋. ແມ່ນ ມັນກໍ ເຂົາກໍຊິບໍ່ມັກໃນສິ່ງທີ່ເຮົາເປັນ ແລ້ວກໍເຮົາກໍບໍ່ມັກໃນສິ່ງທີ່ເຂົາເປັນແຫຼະ. ຕ່າງຄົນມັນເວົ້າບໍ່ເຂົ້າໃຈກັນ ແລ້ວກໍມັນຈັ່ງໄດ້ແຍກຍ້າຍກັນ. ໂອ້ ແມ່ນໆ ຖືວ່າໄປກັນບໍ່ໄດ້ເນາະ. ແມ່ນ ໄປກັນບໍ່ໄດ້ ໄປກັນບໍ່ລອດ ແຕ່ກໍໄດ້ແຕ່ສົງສານແບບວ່າລູກໆຫັ້ນແຫຼະເນາະ ທີ່ວ່າເຂົາບໍ່ຮູ້ອີ່ໂໜອີ່ເໜພີ່ສັງຫັ້ນແຫຼະເນາະ. ໂດຍ ກໍບໍ່ເປັນຫຍັງດອກ ມັນຜ່ານໄປແລ້ວແຫຼະ ກໍເລີ່ມຕົ້ນໃໝ່ ເຈີຄົນໃໝ່ ພໍ້ຄົນໃໝ່ທີ່ດີກວ່າເກົ່າຫຼາຍໆເທົ່າເນາະ. ໂດຍ ເມື່ອກີ້ນີ້ມີແບບຄົນຍ່າງຜ່ານກ້ອງ ພີ່ນ້ອງເອີຍ ກໍເລີຍປິດໄປສັກພັກໜຶ່ງ. ກໍຊີວິດລາວກໍໜ້າສົງສານ ແລະກໍໜ້າເຫັນອົກເຫັນໃຈ ພີ່ນ້ອງເອີຍເນາະ ຫຼັງຈາກທີ່ລາວກໍໄດ້ເລີກໄດ້ລາກັນໄປ ແຍກທາງກັນເນາະ. ແຕ່ວ່າການທີ່ແຍກທາງໄປນີ້ ແມ່ນຢູ່ ມັນກໍຊິມີຝ່າຍໃດຝ່າຍໜຶ່ງທີ່ວ່າທຸກແລະກໍລຳບາກເດ້ ຄືຜູ້ເປັນເມຍຫັ້ນແຫຼະ ຕ້ອງໄດ້ມາຮັບພາລະອີກ ມາລ້ຽງລູກບາດນີ້ຫັ້ນນະ. ຜູ້ພໍ່ນີ້ ເຂົາກໍໄປສະບາຍ ຫຼືວ່າເຂົາຊິໄປຕົກທຸກໄດ້ຍາກແນວໃດກໍບໍ່ຮູ້ ອັນນັ້ນກໍດີ ແຕ່ກໍຄືສະບາຍນີ້ ຄືເຂົາບໍ່ໄດ້ມາຮັບພາລະນຳເຮົາຕົງນີ້ແລ້ວ. ແຕ່ບາງທີຖ້າໄປມີຜູ້ໃໝ່ ບັດໄປເຈີຊະ ໄປມັກຊະຄົນທີ່ວ່າເຂົາມີລູກຫຼາຍກວ່າຢູ່ກັບເຈົ້ານັ້ນນີ້ແຮ່ງໜັກອີກແລ້ວ ແຮ່ງບາບເຂົ້າໄປອີກໄດ໋ແບບນັ້ນ. ຊິວ່າບາບໂລດແຫຼະ. ແຕ່ກໍຄົນເຮົານະ ໃນເມື່ອເຂົາເລືອກທາງເດີນຂອງເຂົາແລ້ວ ເຂົາບໍ່ແຄດອກ ແມ່ນບໍ່ສາວແລັດ? ແມ່ນ ໃຈເຂົາມັກຫັ້ນນະ ເຂົາບໍ່ສົນໃຈດອກ ເຂົາບໍ່ແຄ. ຄົນເຮົານະ ແບບວ່າເຂົາຢູ່ແລ້ວມັນມີຄວາມສຸກຂອງເຂົາຫັ້ນນະ ເຂົາບໍ່ສົນໃຈຕຸກຈຸດນັ້ນດອກພີ່ນ້ອງ. ອັນນີ້ເວົ້ານີ້ບໍ່ໄດ້ອວຍເດ້ ບໍ່ໄດ້ເຂົ້າຂ້າງຝ່າຍດຽວກັນ ຄືເວົ້າໃຫ້ຟັງຕາມຫຼັກຄວາມເປັນຈິງຊື່ໆຫັ້ນນະ. ແຕ່ໃນໃຈນະ ບໍ່ມີໃຜຢາກເລີກຢາກລາກັນດອກ ຂ້ອຍຄິດວ່ານະ. ແມ່ນ ແຕ່ບໍ່ມີໃຜຊິຝືນແບບວ່າໂຊກຊະຕາຟ້າລິຂິດໄດ້ດອກ. ຕໍ່ໃຫ້ເຈົ້າມັກເຈົ້າຮັກກັນສ່ຳໃດ ມັນກະມີແນວມາກີດກັ້ນ ມີແນວມາເຮັດໃຫ້ເຮົາແຍກກັນຫັ້ນນະ. ກະຄືອັນນີ້ກະ ເຂົາກໍຢາກເລີກຢາກລາກັບເຈົ້າຢູ່ບໍ່ ຫຼືວ່າ ແມ່ນ ມັນເຫຼືອອົດເຫຼືອທົນແລ້ວ ຂ້ອຍບໍ່ເອົາເຈົ້າແລ້ວ? ມັນກໍຊິຢາກເລີກແດ່ລະວ່າ ຈັ່ງແບບ ຄັນສົມມຸດວ່າຢູ່ນຳກັນມັນກໍໄປບໍ່ລອດຫັ້ນນະ. ແບບຕ່າງຄົນຕ່າງຫັນຫຼັງໃສ່ກັນ ຄັນເຫັນໜ້າກັນກໍບໍ່ໄດ້ເວົ້ານຳກັນ. ອີ່ຫຍັງແບບນີ້ ຕ່າງຄົນຕ່າງຝ່າຍບໍ່ໄດ້ປັບຄວາມເຂົ້າໃຈກັນ ບໍ່ຮູ້ວ່າຊິຢູ່ໄປແບບໃດ. ເວລາຢາກໄປຫັ້ນໄປນີ້ ເຮົາກະຕ້ອງເຄືອງໃຈແດ່. ບາງເທື່ອພັດໄປຊະເຮືອນໝູ່ເຮືອນຄູ່ອີ່ຫຍັງ ແບບຢາກໄປນັ່ງຫຼິ້ນ ຫຼືວ່າຍາມກຸ້ມໃຈອີ່ຫຍັງ ແບບມີຊະຜູ້ບ່າວຂອງໝູ່ເນາະ ເຂົາມາຫາຜູ້ສາວເຂົາ ມາຫາອັນໝູ່ເດ້ຊະ. ແລ້ວກະບາງເທື່ອພັດຄົນເຮົາມັນຜິດກັນຢູ່ແລ້ວ ບັດບັງເອີນບັດຄັນເຂົາໄປເຫັນເຂົາວ່າ ເອີ ນີ້ເດ້ ຈັ່ງພໍມັນຈັ່ງຢາກປະແນວນັ້ນແນວນີ້ ມັນມີຜູ້ບ່າວແນວນັ້ນແນວນີ້ ແລ້ວຄົນມັນຄຽດມັນຮ້າຍກັນຢູ່ແລ້ວເນາະ ເຂົາກໍຕ້ອງເວົ້າໃສ່ແບບນັ້ນ. ເຖິງຊິບໍ່ມີຜູ້ບ່າວກໍຕາມ ແຕ່ວ່າປະສົບບັດໄປເຫັນນັ່ງນຳກັນຫັ້ນເດ້. ນັ່ງນຳກັນກັບໝູ່ຢູ່ ແຕ່ເຂົາກໍ ຄັນຄົນມັນເບື່ອມັນໜ່າຍກັນ ເຂົາກໍຊິຕ້ອງເນັງໃສ່ຕົວດຽວນັ້ນ. ເຂົາກໍຫາໄປແນວນັ້ນເນາະ. ແມ່ນ ກໍໃສ່ຮ້າຍເຮົາໄປແບບນັ້ນ ມີຜູ້ບົງຜູ້ບ່າວ. ຄືວ່າແຫຼະ ຄວາມຄິດຄົນມັນຫ້າມກັນບໍ່ໄດ້ດອກ. ແມ່ນ ແຕ່ມັນຢູ່ໃນໃຈເຮົາພຸ້ນເນາະ. ຄົນທຸກຄົນນະ ບໍ່ມີໃຜຮູ້ຫຍັງສ່ຳໃຈເຈົ້າຂອງ ສ່ຳໂຕເຮົາເອງດອກຫັ້ນນະ ວ່າເຮົາຄິດຫຍັງຢູ່ ເຮົາຊິເຮັດຫຍັງຢູ່ຫັ້ນນະ. ອ່ະ ໂອເຄເນາະ ເປັນກຳລັງໃຈໃຫ້ສູ້ໆ. ກໍຄືມື້ນີ້ກໍເອົາມາເປີດໃຈເນາະ ພ້ອມທີ່ຈະເລີ່ມຕົ້ນໃໝ່ກັບຄົນໃໝ່ ແມ່ນບໍ່? ໂດຍ ຈັກເປີເຊັນຈະພ້ອມຕອນນີ້? ພ້ອມຊິສະຫຼະໂສດເລີຍບໍ່? ພ້ອມ. ພ້ອມຢາກສະຫຼະໂສດເລີຍເນາະ. ເລື່ອງອາຍຸເດ້ ສຳຄັນຢູ່ບໍ່ ສາວແລັດ? ກໍຂໍຄົນມີອາຍຸກວ່າ. ຂໍຄົນທີ່ມີອາຍຸກວ່າເຈົ້າ. ລຸ້ນລາວຄາວດຽວກັນນີ້ພໍໄດ້ບໍ່ ຫຼືວ່າບໍ່ຄຸຍເລີຍ? 30 ຂຶ້ນໄປແນວນີ້. ກໍລົມໄດ້ ແຕ່ແບບວ່າໃຫ້ເພິ່ນເປັນຜູ້ໃຫຍ່ກວ່າ ແລ້ວກໍຮູ້ຈັກກວ່ານີ້ຫັ້ນນະ. ອາຍຸນ້ອຍກໍຕາມ ແຕ່ວ່າຂໍຄວາມແບບເປັນຜູ້ໃຫຍ່ກວ່າ. ມີຄວາມຄິດເປັນຜູ້ໃຫຍ່ ເປັນຜູ້ນຳເນາະ. ແມ່ນໆ ເຂົ້າໃຈເຮົາ. ຈະມັກຜູ້ຊາຍນິໄສແບບໃດນີ້? ເປັນຄົນດູແລເອົາໃຈໃສ່ບໍ່? ແມ່ນ ນິໄສກໍ ເຈົ້າຊູ້ເດ້ ມັກຢູ່ບໍ່? ບໍ່. ເຈົ້າຊູ້. ຈະມັກຄົນຫຼໍ່ຢູ່ບໍ່ ສາວແລັດ? ບໍ່. ຫຼໍ່ໜ້າຕາດີ ຫຼໍ່ລວຍໜ້າຕາດີ ເຈົ້າຊູ້ອີກເຂົ້າໄປແນວນີ້. ບໍ່. ບໍ່ມັກເນາະ. ແມ່ນ. ແຕ່ກໍມັກຄົນທີ່ວ່າເຂົາມີຕົ້ນທຶນທີ່ດີກວ່າເຮົາບໍ່? ແມ່ນໆ. ນີ້ໆ ຈຸຊິຖາມບາດນີ້ ກໍລະນີເຈົ້າມັກແບບນີ້ແລ້ວ ເຈົ້າສາມາດທີ່ຈະໄປຢູ່ນຳເຂົາໄດ້ບໍ່ ສາວແລັດ? ໄປເຮັດໄປສ້າງນຳກັນກັບເຂົານີ້ນະ ຢູ່ບ້ານເຂົາໄດ໋ ຢູ່ໃສກໍຕາມ ຢູ່ບ້ານເຂົາ ແບບເຂົາມາຕົບມາແຕ່ງເຮົາແລ້ວ ເຂົາຢາກໄດ້ເມືອເຮືອນເມືອຊານໄປຢູ່ບ້ານເຂົານີ້ ເຈົ້າຊິໄປໄດ້ບໍ່? ໃນໃຈກໍຢາກຢູ່ພີ້ນະ ເພາະວ່າຢູ່ພີ້ກໍບໍ່ມີໃຜ ເພາະວ່າມີແຕ່ແມ່ໃຫຍ່ຄົນດຽວ ແລ້ວກໍລູກສາວ. ຖ້າໄປມາ ອັນແບບໄປມາຫາສູ່ກັນນີ້ໄດ້ຢູ່. ສົມມຸດວ່າ ຄັນວ່າໄປຢູ່ພຸ້ນຊະຈັກເດືອນໜຶ່ງສອງເດືອນອີ່ຫຍັງ ແລ້ວກໍກັບມາຢູ່ພີ້. ໄດ້ເນາະ. ໄດ້. ແມ່ໃຫຍ່ນີ້ໃຜເປັນຄົນເບິ່ງຄົນແລແຍງເພິ່ນ? ກໍຂ້ອຍເອງ. ຄັນວ່າເຈົ້າເອງລະ ເຈົ້າຊິໄປຢູ່ເປັນເດືອນ ມັນຊິໄດ້ຕິ ສາວແລັດ? ເພາະວ່າເພິ່ນກະຢູ່ກະມີອັນພີ່ນ້ອງເດ້ ເຮືອນໃກ້. ເພາະວ່າເປັນຫຼານສາວເພິ່ນເອງ ຄອຍຈອບຄອຍສ່ອງຢູ່. ແມ່ນ. ໂດຍໆ ແຕ່ວ່າຢູ່ເຮືອນດຽວກັບເຈົ້າເນາະ? ຄົນລະເຮືອນນະ ເພິ່ນຜູ້ເປັນອານະ. ໂອ້ ແຕ່ວ່າແມ່ໃຫຍ່ນະຢູ່ເຮືອນດຽວກັບເຈົ້າ. ແມ່ນ. ຖ້າສົມມຸດວ່າເຈົ້າບໍ່ໄດ້ຢູ່ ເພິ່ນກໍມາເຈາະມາສ່ອງເບິ່ງແນວນີ້ເນາະ. ແມ່ນ. ກໍຝາກນຳເພິ່ນວ່າ ເບິ່ງແມ່ໃຫຍ່ແດ່ເດີ ຈັ່ງຊັ້ນຈັ່ງຊີ້ນີ້ກໍໄດ້ເນາະ. ບາດນີ້ຊິເປັນໜຸ່ມທາງໃດກໍໄດ້ບໍ່? ໜຸ່ມເມືອງນອກເມືອງໃນ ໜຸ່ມລາວໜຸ່ມໄທແນວນີ້ນະ? ໄດ້. ໄດ້ແລ້ວວ່າພີ່ນ້ອງເອີຍເນາະ. ເລື່ອງອາຍຸກະຂໍແຕ່ວ່າເຮົາມີຄວາມເປັນຜູ້ນຳ ແລ້ວກະດູແລເຮົາໄດ້ເນາະ. ໂດຍ. ເຈົ້າຊິຈຳກັດຢູ່ບໍ່ນີ້ ຮອດປະມານເທົ່າໃດ? 50 ບໍ່ ຫຼື 60 ບໍ່ໃຫ້ເກີນ? ແມ່ນ ໝ່ອງນັ້ນແຫຼະ. ຄັນເກີນໄປບັດຢ້ານເຈົ້າບໍ່ມັກເຂົາເດ້ ບັດໄປເຈີຕົວຈິງບັດຊິວ່າ ປາດໂທ້ ລຸ້ນລາວຄາວພໍ່ພຸ້ນບໍ່ນີ້ ຫຼືວ່າຄາວປູ່ພຸ້ນບໍ່ ບັດຊິວ່າອີກເດ້. ເຈົ້າເກີດວັນຫຍັງ ສາວແລັດ? ວັນພະຫັດ. ເກີດວັນພະຫັດເດີພີ່ນ້ອງເດີ. ຜູ້ສາວຄົນນີ້ເກີດວັນພະຫັດ. ມີອ້າຍນ້ອງຈັກຄົນເກາະ ພໍ່ແມ່ດຽວກັນ? ຂໍອະນຸຍາດຖາມ. ມີແຕ່ສອງຄົນ ນ້ອງຜູ້ໜຶ່ງ. ເຈົ້າຍັງມີນ້ອງບໍ່? ແມ່ນ. ນ້ອງສາວຫຼືນ້ອງຊາຍນີ້? ນ້ອງຊາຍ. ໂອ້ ບໍ່ທັນໄດ້ເມຍບໍ່? ໄດ້ເມຍແລ້ວ. ແລ້ວເຂົາໄປຢູ່ໃສນ້ອງຊາຍນີ້? ອັນ ເພິ່ນເອົາເມຍຢູ່ທາງບ້ານໂຄກ ແລ້ວກະໄປທຳງານຢູ່ໄທ. ເຂົາອອກຄອບອອກຄົວແລ້ວເນາະ. ແມ່ນ. ກໍຄືເຮືອນຫຼັງນີ້ກໍມີແຕ່ເຈົ້າຢູ່ກັບແມ່ເຖົ້າ. ໂທດເດີ ພໍ່ແມ່ກໍຍັງຢູ່ບໍ່? ຍັງເບິດ. ພໍ່ແມ່ກໍຍັງເບິດ ແຕ່ວ່າບໍ່ໄດ້ຢູ່ນຳກັນບໍ່? ແມ່ນ ເພິ່ນແຍກຍ້າຍກັນຕັ້ງແຕ່ຍັງນ້ອຍແລ້ວ. ຕ່າງຄົນຕ່າງໄປສ້າງຄອບຄົວໃໝ່ເບິດ. ເພິ່ນກໍມາຫຼິ້ນມາຢາມເຈົ້າຢູ່ບໍ່ກັບແມ່ໃຫຍ່? ກໍບໍ່ໄດ້ມາແຫຼະ ເພາະວ່າເພິ່ນສ້າງຄອບຄົວໃໝ່ ເພິ່ນກໍຢູ່ອັນຝັ່ງພຸ້ນເບິດ. ໂອ້ ໄປທຳງານບໍ່ ຫຼືວ່າເພິ່ນມີຄອບຄົວຢູ່ພຸ້ນ? ໄປທຳງານແລ້ວກໍຢູ່ພຸ້ນເລີຍ. ຂໍອະນຸຍາດເດີ ເຈົ້າຫາເງິນແນວໃດລ້ຽງລູກແຕ່ລະມື້ນະ? ໄປຂາຍຜັກໃນຕະຫຼາດ. ໂອ້ ເປັນແມ່ຄ້າເນາະ ເອົາງ່າຍໆຊະເນາະ. ໂດຍ. ແມ່ຄ້າຂາຍຜັກພີ່ນ້ອງເອີຍ ພໍໄດ້ເງິນໄດ້ຄຳ ຈຸນເຈືອຄອບຄົວ. ເຂົ້ານ້ຳຊຳປາກໍຊື້ຢູ່ຊື້ກິນບໍ່ນີ້? ແມ່ນ. ຊື້ເຂົ້າກະສອບ ຫຼືວ່າເຂົ້າໂລກິນອີກ ເພາະວ່າບໍ່ໄດ້ເຮັດໄຮ່ເຮັດນາ. ບໍ່ມີໄຮ່ມີນາບໍ່? ມີຢູ່ ແຕ່ກໍບໍ່ຫຼາຍ. ແລະມີຄົນເຮັດຢູ່ບໍ່? ແມ່ນ ໃຫ້ເອື້ອຍນ້ອງເຮັດ. ຄັນວ່າຊິໃຫ້ນ້ອງເຮັດກໍນ້ອງມັນໄປທຳງານເນາະ. ໂດຍ. ໃຫ້ນ້ອງໄປເຮັດ ນ້ອງມັນບໍ່ຢູ່ພີ່ນ້ອງເອີຍ. ແມ່ນໆ ອັນນີ້ກໍສູ້ຕໍ່ໄປເນາະ ເປັນກຳລັງໃຈໃຫ້. ຂໍ້ມູນການຕິດຕໍ່ຈະໄດ້ມີຫຍັງແດ່? ເຈົ້າສະດວກແຈ້ງຫຍັງແດ່? ມີລາຍ ແລ້ວກໍເຟສບຸກ. ທັງເຟສທັງລາຍເນາະ. ໂດຍ. ສະດວກແຈ້ງພີ່ນ້ອງເອີຍ. ຖ້າເກີດວ່າເນື່ອງໃນໂອກາດປີໃໝ່ພີ່ນ້ອງເອີຍເນາະ ເດືອນນີ້ແຫຼະ ສົງການເນາະ ຊິເຂົ້າຊ່ວງເທດສະການປີໃໝ່ລາວ ປີໃໝ່ໄທເຮົາຫັ້ນນະ. ເພາະວ່າລາວກັບໄທນີ້ເພິ່ນຊິຖືຊ່ວງເທດສະການປີໃໝ່ ຫຼືວັນສົງການນີ້ ເປັນປີໃໝ່ບ້ານເຮົາ ປະເພນີບ້ານເຮົາເນາະ. ຖ້າວ່າເດືອນ 1 ຫຼືວ່າເດືອນມົກກະລາ ພາສາລາວກໍເດືອນມັງກອນ ອັນນັ້ນຊິເປັນປີໃໝ່ສາກົນ. ໄດ້ຕັ້ງເປົ້າໄວ້ຢູ່ບໍ່ວ່າຊິໄປທ່ຽວທາງໃດ? ຢູ່ໃນບ້ານນີ້ແຫຼະ ຫຼິ້ນໃນບ້ານ. ທ່ຽວໃນບ້ານ. ຖ້າມີໜຸ່ມໆເນາະ ເພິ່ນຢາກມາຫຼິ້ນເດ້ ສະມາທ່ຽວມາຢາມຊ່ວງປີໃໝ່ເດ້ ຊິອະນຸຍາດໃຫ້ເພິ່ນມາຢູ່ບໍ່? ມາໄດ້. ໂດຍ ແຕ່ວ່າຕ້ອງຄຸຍກັນກ່ອນຫັ້ນນະ. ແມ່ນໆ. ກໍຕ້ອງຄຸຍກັບເຈົ້າກ່ອນຫັ້ນແຫຼະ ຕ້ອງນັດຕ້ອງແນະກັນກ່ອນ. ບໍ່ແມ່ນຊິແບບວ່າຮວນຈັກມາແລ້ວມາໂລດຫັ້ນນະພີ່ນ້ອງ ຕ້ອງບອກໃຫ້ສາວໂສດເພິ່ນຮູ້ນຳກ່ອນຫັ້ນນະ. ອ່ະ ກໍຄືຊິບໍ່ມີຫຍັງເພີ່ມເຕີມແລ້ວພີ່ນ້ອງເອີຍເນາະ ສຳລັບຄລິບນີ້ກໍດີເນາະ ມັນກໍຍືດຍາວພໍສົມຄວນແລ້ວແຫຼະ. ເຮົາກໍຊິໄດ້ຂໍໂຕຈົບຄລິບພີ່ນ້ອງເອີຍເນາະ ໄວ້ພຽງສ່ຳນີ້ແຫຼະ. ແລ້ວກໍຖ້າເບິ່ງ ຖ້າຊົມ ຖ້າລຸ້ນ ວ່າຊິມີໜຸ່ມໆທາງໃດເນາະ ທີ່ວ່າສາມາດມາປິດໃຈເພິ່ນ ແລະກໍເປັນຄົນຂອງໃຈເພິ່ນ ອັນນີ້ກໍດີເນາະ. ກໍຝາກກົດໄລກົດແຊ ກົດຕິດຕາມພີ່ນ້ອງເອີຍ ເປັນກຳລັງໃຈໃຫ້ບ່າວລາວພາເພີນເນາະ ແລະກໍສາວໂສດ. ສິ່ງສຳຄັນກໍຄືຂໍໃຫ້ເພິ່ນສົມຮັກສົມຫວັງ ໄດ້ເຈີແຕ່ຄົນທີ່ຮັກຈິງຫວັງແຕ່ງ. ຖ້າເຮືອນຫຼັງນີ້ເປັນເຮືອນເຈົ້ານີ້ ເຈົ້າຊິດີໃຈບໍ່ນີ້? ດີໃຈ. ມີຮົ້ວອີກເນາະ. ແມ່ນ. ເຂົາເຈົ້າລ້ຽງຫຍັງນະ ຄືມີຄອກນຳ? ອັນ ເພິ່ນລ້ຽງໄກ່. ໄກ່ພັນນີ້ບໍ່? ໄກ່ອັນ ໄກ່ຕີເພິ່ນຫັ້ນນະ. ລ້ຽງໄກ່ຕີລະວະ. ກະຕາມນັ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ຢ່າຫ່າງເດີ. ຖ້າເກີດວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ. ຖ້າເວົ້າຫຼາຍກໍຂໍໂທດ ເວົ້າໂພດກໍຂໍອະໄພພີ່ນ້ອງເອີຍ. ບາງສິ່ງບາງຢ່າງເຮົາກໍຖາມເພື່ອຄວາມໝັ້ນໃຈນັ້ນແຫຼະ ເພື່ອຄວາມຢາກຮູ້ ແລ້ວກໍຖາມເພື່ອ FC ຫຼາຍໆຄົນນັ້ນແຫຼະນະ. ຢູ່ດີມີແຮງ. ສະບາຍດີສາວແລັດ ສະບາຍດີ. ສະບາຍດີ. ໂດຍ ສະບາຍດີ.